ເຊີນຊວນໄປງານ Lao MSME Expo 2026 ມີ 250 ຮ້ານໃຫ້ເລືອກຊື້. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ເປີດເປັນທາງການແລ້ວ ງານວາງສະແດງຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຫຼື Lao MSME Expo 2026 ພາຍໃຕ້ຫົວຂໍ້ທີ່ວ່າ ຕ່ອງໂສ້ກະສິກຳປຸງແຕ່ງ ແລະ ການທ່ອງທ່ຽວຕິດພັນກັບທຳມະຊາດຢ່າງທົ່ວເຖິງ, ດ້ວຍການນຳເອົາຜະລິດຕະພັນອັນຫຼາກຫຼາຍໃນຂອບເຂດທົ່ວປະເທດ ແລະ ມາຈາກຕ່າງປະເທດ ລວມ 250 ຮ້ານ ມາວາງຂາຍຢູ່ຈຸດດຽວທີ່ສູນການຄ້າລາວໄອເຕັກ. ພິທີເປີດຈັດຂຶ້ນຕອນແລງວັນທີ 25 ກຸມພາ 2026 ນີ້ ໂດຍການເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ມີທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ປະທານສູນກາງສະຫະພັນແມ່ຍິງລາວ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ບັນດາສະມາຄົມທຸລະກິດ, ຜູ້ປະກອບການໃນຂອບເຂດທົ່ວປະເທດເຂົ້າຮ່ວມ. ຈຸດປະສົງຂອງງານເພື່ອເຕົ້າໂຮມຫົວໜ່ວຍຈາກຈຸລະວິສາຫະກິດໃນທົ່ວປະເທດ ມານຳສະເໜີ ແລະ ໂຄສະນາຜ່ານງານວາງສະແດງໃຫຍ່ລະດັບຊາດ ອອກສູ່ສາຍຕາສັງຄົມ ແລະ ສື່ມວນຊົນໃນວົງກວ້າງ, ສົ່ງເສີມຜູ້ຜະລິດ, ຜູ້ບໍລິການ ແລະ ເພີ່ມໂອກາດການເຂົ້າເຖິງຕະຫຼາດ, ເປີດຊ່ອງທາງການພັດທະນາ ແລະ ຮ່ວມມືທາງທຸລະກິດ, ຍາດແຍ່ງການລົງທຶນ ແລະ ການຄ້າ, ການເຂົ້າເຖິງແຫຼ່ງທຶນ, ກ້າວຂຶ້ນສູ່ການເຊື່ອມໂຍງກັບຕ່ອງໂສ້ການຜະລິດ ແລະ ສ້າງມູນຄ່າເພີ່ມໃນພາກພື້ນ ແລະ ສາກົນ, ອຳນວຍຄວາມສະດວກໃນການປຶກສາຫາລື, ສ້າງເວທີສົນທະນາແລກປ່ຽນ, ສ້າງຄວາມຮັບຮູ້ ແລະ ສ້າງແຮງຈູງໃຈໃຫ້ຫົວໜ່ວຍວິສາຫະກິດເຫັນໄດ້ຄວາມສາມາດ ແລະ ຜົນງານໂດດເດັ່ນ, ເປັນການໂຄສະນາຜະລິດຕະພັນລາວທີ່ມີທ່າແຮງ ອອກສູ່ສາຍຕາໃນພາກພື້ນ ແລະ ສາກົນ, ເພີ່ມທະວີການຮ່ວມມືລະຫວ່າງພາກລັດ, ເອກະຊົນ, ຄູ່ຮ່ວມພັດທະນາ ແລະ ສະຖາບັນການເງິນ ແລະ ເພື່ອເປັນການນຳສະເໜີຜົນງານ 20 ປີວຽກງານ MSME, ຜົນງານຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຜົນງານຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ສະມາຄົມສົ່ງເສີມ SME ລາວ ແລະ ສະມາຄົມສົ່ງເສີມຜະລິດຕະພັນລາວ. ທ່ານ ມາໄລທອງ ກົມມະສິດ ໄດ້ກ່າວວ່າ, ການກຳນົດຊະຕາກຳ ແລະ ອະນາຄົດຂອງຊາດ, ພວກເຮົາຕ້ອງໄດ້ຕອບຄຳຖາມທີ່ສຳຄັນທີ່ສຸດວ່າ, ພວກເຮົາຈະພໍໃຈໃນການເປັນຜູ້ບໍລິໂພກສິນຄ້ານຳເຂົ້າ ຫຼື ຈະລຸກຂຶ້ນມາເປັນຜູ້ສົ່ງເສີມການຜະລິດ ແລະ ຊົມໃຊ້ສິນຄ້າທີ່ຜະລິດໄດ້ພາຍໃນ. ພວກເຮົາຈະເປັນພຽງຕະຫຼາດຮັບຮອງສິນຄ້າຕ່າງປະເທດ ຫຼື ຈະຜັນຕົວມາເປັນສູນກາງການຜະລິດທີ່ມີຄຸນນະພາບ. ຂ້າພະເຈົ້າຫວັງວ່າ ງານໃນມື້ນີ້ຈະສາມາດຊ່ວຍເຕືອນສະຕິ, ປຸກລະດົມ ແລະ ສ້າງແຮງບັນດານໃຈໃຫ້ແກ່ການສົ່ງເສີມການຜະລິດ ແລະ ການຊົມໃຊ້ພາຍໃນຂອງຜູ້ປະກອບການລາວ ແລະ ວິໄສທັດລວມຂອງພວກເຮົາໃນຕໍ່ໜ້າແມ່ນ ສິນຄ້າທີ່ຜະລິດຢູ່ລາວ ຈະບໍ່ແມ່ນພຽງແຕ່ສິນຄ້າທີ່ມີໄວ້ເພື່ອຊົມໃຊ້ພາຍໃນເທົ່ານັ້ນ, ແຕ່ຈະເປັນສິນຄ້າທີ່ໄດ້ຮັບຄວາມເຊື່ອໝັ້ນ, ໄດ້ຮັບການຍອມຮັບ ແລະ ເປັນທີ່ຕ້ອງການຂອງສາກົນ. ພາຍໃນງານປະກອບມີ 250 ຫ້ອງວາງສະແດງ, ປະກອບດ້ວຍສິນຄ້າອຸປະໂພກໃນຄົວເຮືອນ, ສິນຄ້າຕົກແຕ່ງ ແລະ ສິນຄ້າບໍລິໂພກ, ບໍ່ວ່າຈະເປັນກະແລັມ, ສາໂສມ, ຜະລິດຕະພັນຢາພື້ນເມືອງ, ສິນຄ້າເຟີນີເຈີ, ເຄື່ອງນຸ່ງຫົ່ມ, ສິນຄ້າຕົກແຕ່ງ, ສິນຄ້າທຳຄວາມສະອາດ ແລະ ອື່ນໆ ທີ່ເປັນສິນຄ້າຂອງຄົນລາວໂດຍແທ້. ງານວາງສະແດງຄັ້ງນີ້ຈະດຳເນີນໄປຮອດວັນທີ 1 ມີນາ 2026 ຈຶ່ງຈະປິດລົງ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.